ະບາຍດີພໍ່ແມ່ພີ່ນ້ອງປ້ອງປາຍສຸຂຸສຸຄົນ. ວຽກປະຈຳຂອງນ້ອງເນາະ ຂອງນ້ອງເຮຍກະຊິປະມານນີ້ແຫຼະ ຫາເລາະສ້າງແໜງກາເຟພີ່ນ້ອງ. ສວນຂອງນ້ອງກະຊິບໍ່ຫຼາຍເນາະ ພໍຂາຍແຕ່ລະປີກະຊິພໍໄດ້ແບບວ່າໃຊ້ຈ່າຍຄ່າເຂົ້າຄ່ານ້ຳ ແຕ່ກະໄດ້ບໍ່ຫຼາຍຄືໝູ່. ເປັນຈັ່ງໃດກະຂໍກຳລັງໃຈ ບໍ່ວ່າຊິເປັນຄົນລາວ ຄົນໄທເນາະ ໃຜທີ່ເລື່ອນມາເຫັນຄລິບນີ້ກະຊ່ວຍກົດຕິດຕາມ ກົດໄລ ກົດແຊໃຫ້ນ້ອງເຮຍແດ່. ຄລິບນ້ອງແຕ່ລະເທື່ອກະບໍ່ໄດ້ມີຫຼາຍແນວເນາະ ເພາະວ່າກ້ອງໂທລະສັບນ້ອງກະບໍ່ແຈ້ງນະ ແບບວ່າຖ່າຍຄລິບໄປກະອາດຊິມົວໆແດ່ ແລ້ວກະອາດຊິເຫັນບໍ່ຊັດເຈນແດ່ເນາະ. ເປັນຈັ່ງໃດກະໃຜທີ່ເລື່ອນມາເຫັນຄລິບນີ້ກະຝາກກົດໄລ ກົດແຊ ກົດຕິດຕາມ ດັນຊ່ອງຊ່ອຍນ້ອງແດ່ເນາະ. ຄວາມຝັນຂອງນ້ອງກະຄື ຢາກໃຫ້ຊ່ອງນີ້ຜ່ານການສ້າງລາຍໄດ້. ນ້ອງມີລູກຢູ່ສອງຄົນ ກະຄວາມຫວັງວ່າອະນາຄົດຂອງຂ້ອຍກະຊິແບບວ່າ ຢາກມີລາຍໄດ້ຈາກທາງນີ້ ເພື່ອໄປດູແລຄອບຄົວເນາະ. ແຕ່ກະຊິຕັ້ງໃຈເຮັດເລື້ອຍໆ ພະຍາຍາມອັດຄລິບທຸກມື້ ທຸກມື້ ເຖິງວ່າມັນຊິເປັນຄລິບແບບວ່າບໍ່ໜ້າເບິ່ງອີ່ຫຍັງກະແລ້ວແຕ່ເນາະ ແຕ່ນ້ອງກະຊິຕັ້ງໃຈ. ຈັ່ງໃດໃຜທີ່ເລື່ອນມາເຫັນຄລິບນີ້ແລ້ວກະຝາກກົດໄລ ກົດແຊ ກົດຕິດຕາມນ້ອງແດ່ເດີທຸກຄົນ.